ພິທີເປີດງານນະມັດສະການຜາສາດຫີນວັດພູປະຈຳປີ 2026 ຂຶ້ນຢ່າງຍິ່ງໃຫຍ່ອະລັງການ ແລະ ຄຶກຄື້ນມ່ວນຊື່ນ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະຖານບູຮານວັດພູ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ, ປະລິນຍາເອກ ອາລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ມີພະເຖລະນຸເຖລະ, ບັນດາການນຳຈາກສູນກາງ ຕະຫຼອດຮອດມວນຊົນຊາວລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ຂຶ້ນກ່າວມີຄຳເຫັນວ່າ ໃນໄລຍະຜ່ານມາ ພັກ ແລະ ລັດຖະບານ ກໍຄືແຂວງຈຳປາສັກ ຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງຕັ້ງໜ້າ ໃນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະເພື່ອວັດທະນະທຳທາງດ້ານປູຊະນີຍະສະຖານ ຜາສາດຫີນວັດພູ, ໂດຍມີການຈັດງານສະເຫຼີມສະຫຼອງບຸນນະມັດສະການຜາສາດຫີນວັດພູຈຳປາສັກໃນທຸກໆປີ ໃນມື້ຂຶ້ນ 15 ຄ່ຳເດືອນ 3 ເຊິ່ງເປັນສະຖານທີ່ອາລິຍະທຳບູຮານເກົ່າແກ່ທາງດ້ານປະຫວັດສາດ ແລະ ວັດທະນະທຳຂອງຊາດລາວເຮົາ, ແມ່ນກຸ່ມສະຖານບູຮານທີ່ຖືກຮັບຮູ້ ແລະ ມີຊື່ສຽງມາເປັນເວລາຫຼາຍພັນປີ, ເປັນຕົວແທນອັນສຳຄັນທາງດ້ານສະຖາປັດຕະຍະກຳໃນສະໄໝກ່ອນ ແລະ ສະຖານບູຮານວັດພູຈຳປາສັກແຫ່ງນີ້ ໄດ້ຖືກສ້າງຂຶ້ນໃນລະຫວ່າງສະຕະວັດທີ 7 ແຫ່ງຄຣິສຕະສັກກະລາດ, ເຊິ່ງໄດ້ມີການສືບຕໍ່ບູລະນະປະຕິສັງຂອນເປັນແຕ່ລະໄລຍະ, ອະນຸລັກຮັກສາໃຫ້ສົມບູນຄົບຖ້ວນ. ເມື່ອກ່ອນສະຖານທີ່ບູຮານແຫ່ງນີ້ ແມ່ນເຄີຍຈັດງານບູຊາພະສິວະໃນຄືນພະຈັນເຕັມດວງ, ຄືນວັນເພັງຂອງເດືອນ 3 ເຊິ່ງເອີ້ນຄືນນັ້ນວ່າ ສີວະຣາຕີ, ເປັນງານບູຊາບວງສວງເທບພະເຈົ້າ. ມາຮອດສະຕະວັດທີ 13 ອິດທິພົນຂອງສາສະໜາພຸດໄດ້ແຜ່ລາມເຂົ້າມາ ແລະ ເຊື່ອມເຂົ້າກັບສາສະໜາຮິນດູ. ສະຖານທີ່ບູຮານແຫ່ງນີ້ຈຶ່ງໄດ້ມີການສ້າງພະພຸດທະຮູບຂຶ້ນມາ ເພື່ອສັກກາລະບູຊາໄປຄວບຄູ່ກັບມີແທ່ນສີວະລຶງຄະ ທີ່ເປັນຕົວແທນໃຫ້ແກ່ພະສີວະ ເທບພະເຈົ້າຂອງສາສະໜາຮິນດູ. ການຈັດງານຢູ່ສະຖານທີ່ບູຮານແຫ່ງນີ້ ແລະ ວັນດຽວກັນນີ້ ຈຶ່ງໄດ້ຄ່ອຍໆປັບປ່ຽນມາເປັນງານວັນບຸນສຳຄັນທາງພຸດທະສາສະໜາ, ໂດຍເປັນວັນມາຄະບູຊາ, ບຸນນະມັດສະການຜາສາດຫີນວັດພູຈຳປາສັກ ຈົນຮອດປັດຈຸບັນນີ້. ພ້ອມນີ້ຍ້ອນຄວາມເອົາໃຈໃສ່ຂອງພາກລັດ ແລະ ຄວາມເປັນເຈົ້າການຂອງພໍ່ແມ່ປະຊາຊົນບັນດາເຜົ່າ ໃນການອະນຸລັກປົກປັກຮັກສາ, ຈຶ່ງເຮັດໃຫ້ກຸ່ມຜາສາດຫີນວັດພູຖືກຮັບຮອງຈົດເຂົ້າທະບຽນມໍລະດົກໂລກ ໂດຍອົງການຢູເນສໂກ ໃນວັນທີ 16 ທັນວາ 2001 ເຊິ່ງມາຮອດປັດຈຸບັນກໍເປັນເວລາຄົບຮອບ 25 ປີພໍດີ. ພາຍໃນງານປີນີ້ປະກອບມີຫຼາກຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນພິທີເປີດທີ່ຍິ່ງໃຫຍ່ຕະການຕາດ້ວຍລະບົບແສງສີສຽງ, ປະຫວັດຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູ, ການສະແດງຮູບພາບປະກອບຕ່າງໆ ໂດຍການນຳໃຊ້ໂດຣນຈຳນວນ 590 ລຳ ແລະ ການຍິງຜຸໄຟ 250 ລູກ, ທ່ຽວງານວາງສະແດງຈຳໜ່າຍສິນຄ້າ, ຊົມການແຂ່ງຂັນກິລາພື້ນເມືອງ, ຊົມການສະແດງສິລະປະດົນຕີ, ຮັບປະທານອາຫານທ້ອງຖິ່ນທີ່ເປັນເອກະລັກຂອງເມືອງຈຳປາສັກ, ຕົ້ມໄກ່ໃສ່ໄຂ່ມົດແດງ, ຮ່ວມກອງປະຊຸມສຳມະນາວິທະຍາສາດໃນຫົວຂໍ້ກ່ຽວກັບການເຂົ້າເປັນມໍລະດົກໂລກວັດພູຈຳປາສັກຄົບຮອບ 25 ປີ, ນະມັດສະການ ກາບໄຫວ້ບູຊາພະພຸດທະຮູບ ແລະ ໃນຄ່ຳຄືນຂອງວັນທີ 1 ກຸມພາ 2026 ເຂົ້າຮ່ວມພິທີທາງສາສະໜາ, ຟັງທຳມະ, ສູດປະລິຕະມຸງຄຸນຕະຫຼອດຄືນ ແລະ ໃນຕອນເຊົ້າຂອງວັນທີ 2 ກຸມພາ ເລີ່ມແຕ່ເວລາ 7 ໂມງ 00 ເຂົ້າຮ່ວມພິທີຕັກບາດຖວາຍສັງຄະທານແດ່ພະສົງຫຼາຍຮ້ອຍອົງ. ໃນຕອນແລງກໍມີພິທີວຽນທຽນເນື່ອງໃນວັນມາຄະບູຊາ. ທັງນີ້ກໍເພື່ອເສີມຂະຫຍາຍມູນເຊື້ອປະຫວັດສາດ, ຮີດຄອງປະເພນີອັນດີງາມຂອງຊາດລາວໃຫ້ສາກົນໄດ້ຮັບຮູ້, ພ້ອມທັງເປັນການດຶງດູດນັກທ່ອງທ່ຽວ. ຈາກນັ້ນຄະນະປະທານພ້ອມດ້ວຍການນຳກໍໄດ້ໃຫ້ກຽດຂຶ້ນກົດປຸ່ມເປີດງານຢ່າງເປັນທາງການ.